ເຈົ້າ ກ່ອນອື່ນຂໍສະບາຍດີທຸກໆທ່ານເນາະ. ສຳລັບຄລິບວິດີໂອຕົວນີ້ ຂ້າພະເຈົ້າຈະມາແນະນຳວິທີການເປີດ QR Code ທີ່ວ່າເຂົາສົ່ງມາກັບໃບແຈ້ງການ ຫຼືວ່າໜັງສືເຊີນເຂົ້າຮ່ວມກອງປະຊຸມຕ່າງໆ, ເຊິ່ງບາງສະຖານທີ່ຈະມີບົດຮຽນ ຫຼືວ່າເປັນແຜນທີ່ເນາະ ທີ່ວ່າເຂົາເຮັດເປັນ QR Code ແນບມາກັບເອກະສານຫັ້ນ ແລະ ເຮົາຈະໃຊ້ຄອມພິວເຕີໃນການເປີດເນາະ. ເຊິ່ງຈະມີວິທີ ແລະ ຂັ້ນຕອນແນວໃດນັ້ນ ມາຮັບຊົມ ແລະ ຮັບຟັງໄປນຳກັນໄດ້ເລີຍ. ຍົກຕົວຢ່າງວ່າ ຂ້າພະເຈົ້າມີໄຟລ໌ PDF ເນາະ ທີ່ວ່າເຂົາສົ່ງໜັງສືແຈ້ງການມາ ແລະ ເຂົາຈະແນບ QR Code ມາພ້ອມໃນໃບແຈ້ງການທີ່ວ່າເປັນໄຟລ໌ PDF ແລະ ເຮົາຈະມາເປີດເອົາ QR Code ຕົວນີ້ອອກມາເນາະ ເພາະວ່າຕົວນີ້ນີ້ມັນຈະເປັນເອກະສານທີ່ວ່າຢູ່ໃນ QR Code ຕົວນີ້ ແລະ ເຮົາຈະມາເປີດໂດຍການໃຊ້ຄອມພິວເຕີເປີດເນາະ. ໃຫ້ທ່ານຂະຫຍາຍຂຶ້ນໃຫ້ມັນໃຫຍ່ ໂດຍການກົດ Control ກັບເລກບວກ, ກົດ Control ກັບເລກບວກໃຫ້ມັນໃຫຍ່ທີ່ສຸດເນາະ, ໃຫ້ມັນໃຫຍ່ທີ່ສຸດ ເພື່ອວ່າເຮົາຈະແຄປເອົາ QR Code ຕົວນີ້. ເມື່ອທ່ານຂະຫຍາຍໃຫ້ເອກະສານໃຫຍ່ຂຶ້ນແລ້ວ ເພື່ອໃຫ້ເຫັນ QR Code ຈະແຈ້ງ, ໃຫ້ທ່ານກົດ Shift Window ແລ້ວກະ S. ຫຼັງຈາກທີ່ທ່ານກົດ Shift Window ແລ້ວກະຕົວ S ຢູ່ໃນຄີບອດຂອງທ່ານແລ້ວ ແລະ ໃຫ້ເຮົາສັງເກດເບິ່ງວ່າເມົາສ໌ຂອງເຮົາຈະກາຍເປັນເລກບວກແບບນີ້. ຫຼັງຈາກນັ້ນໃຫ້ທ່ານມາທາສີເອົາ QR Code ໃຫ້ມັນເຕັມຂອບເຂດຂອງ QR Code ທີ່ເຂົາແນບມາຫັ້ນ. ໃຫ້ທ່ານຄລິກເມົາສ໌ ແລ້ວກະລາກ ລາກມາແບບນີ້ ໃຫ້ມັນໄດ້ QR Code ຕາມຂອບເຂດທີ່ວ່າມັນຄົບຖ້ວນຫັ້ນ. ຫຼັງຈາກນັ້ນກໍປ່ອຍ. ເມື່ອທ່ານປ່ອຍແລ້ວ ທ່ານຈະເຫັນຕົວນີ້ຂຶ້ນມາເນາະ, ຈະມີເຄື່ອງໝາຍຕົວນີ້ຂຶ້ນມາ. ໃຫ້ທ່ານເອົາເມົາສ໌ມາຄລິກເຂົ້າໄປເລີຍ, ຄລິກເຂົ້າໄປເລີຍ. ແລ້ວຈະເຂົ້າມາສູ່ໜ້າຕາຂອງ Snip ເນາະ, Snip ຕົວນີ້. ແລ້ວໃຫ້ທ່ານເລື່ອນມາທີ່ເຄື່ອງໝາຍສີ່ຫຼ່ຽມຕົວນີ້ເນາະ, ຄຳວ່າ Save ເພາະວ່າເຮົາຈະເອົາ QR Code ນີ້ໄປໄວ້ຢູ່ທີ່ໜ້າຈໍຄອມພິວເຕີຂອງເຮົາກ່ອນ, ກ່ອນທີ່ເຮົາຈະເປີດຕົວນີ້ໄດ້. ໃຫ້ທ່ານເຂົ້າມາທີ່ຄຳວ່າ Save. ຫຼັງຈາກທ່ານກົດຄຳວ່າ Save ແລ້ວ ເຂົາຈະໃຫ້ທ່ານຕັ້ງຊື່. ຕອນນີ້ຂ້າພະເຈົ້າຈະໃສ່ QR Code ແລ້ວຈະຖາມວ່າທ່ານຈະເຊບໄຟລ໌ນີ້ໄວ້ຢູ່ໃສ? ຂ້າພະເຈົ້າຈະເຊບໄວ້ຢູ່ໜ້າຈໍ ຄື Desktop ເນາະ. ທ່ານໃດທີ່ວ່າຢາກເຊບໄວ້ຊ່ອງດີຫຍັງກໍແລ້ວແຕ່, ແຕ່ວ່າຂ້າພະເຈົ້າຈະເຊບໄວ້ຢູ່ໜ້າຈໍ Desktop ເພື່ອຈະເປີດງ່າຍ. ຫຼັງຈາກເຮົາເລືອກບ່ອນເກັບໄຟລ໌ຕົວນີ້ແລ້ວ ໃຫ້ທ່ານກົດຄຳວ່າ Save. ກົດຄຳວ່າ Save ແລ້ວເຮົາກໍປິດຕົວນີ້ອອກໄປ. ແລ້ວເຮົາມາເບິ່ງຢູ່ໜ້າຈໍຂອງເຮົາ, ເຮົາຈະເຫັນ QR Code ທີ່ວ່າເຮົາເຊບໄວ້ຢູ່ໜ້າຈໍ. ຖືວ່າເຮົາຈະໄດ້ QR Code ອອກມາຈາກໄຟລ໌ເອກະສານເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນໃຫ້ທ່ານເຂົ້າໄປທີ່ Google Chrome, ເຂົ້າມາທີ່ Google Chrome ແລ້ວໃຫ້ທ່ານເຂົ້າມາພິມເວັບໄຊຂອງ Google, ພິມຄຳວ່າ Google ເຂົ້າໄປແບບນີ້ເນາະ, ໃຫ້ທ່ານພິມເຂົ້າໄປ. ຫຼັງຈາກນັ້ນທ່ານກົດ Enter. ຫຼັງຈາກທ່ານກົດ Enter ເປັນທີ່ຮຽບຮ້ອຍແລ້ວ, ທ່ານກໍຈະເຂົ້າມາສູ່ໜ້າຕາຂອງເວັບໄຊຂອງ Google ແລ້ວໃຫ້ທ່ານຕ້ອງລັອກອິນບັນຊີຂອງທ່ານດ້ວຍ Gmail ໃຫ້ມັນມີສັນຍະລັກກາວົງມົນຢູ່ນີ້ເນາະ. ຖ້າມັນມີກາວົງມົນຢູ່ນີ້ ສະແດງວ່າທ່ານໄດ້ລັອກອິນເຂົ້າເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນທ່ານລັອກອິນບັນຊີຂອງ Google ເປັນທີ່ຮຽບຮ້ອຍແລ້ວ, ທ່ານຈະເຫັນ Google Lens ຢູ່ນີ້, Google Lens ຢູ່ນີ້ເນາະ, ມັນຈະເປັນເຄື່ອງໝາຍສີ່ຫຼ່ຽມຢູ່ນີ້. ໃຫ້ທ່ານຄລິກເຂົ້າໄປໃນ Google Lens, ຄລິກເຂົ້າໄປບາດໜຶ່ງ. ຫຼັງຈາກທ່ານຄລິກເຂົ້າມາແລ້ວ, ເຂົາຈະໃຫ້ທ່ານອັບໂຫຼດຮູບ. ຕົວນີ້ຂ້າພະເຈົ້າຈະໄປເອົາຮູບທີ່ວ່າ QR Code ທີ່ວ່າເຮົາໄດ້ເຊບໄວ້ຢູ່ໜ້າຈໍຫັ້ນ. ໃຫ້ທ່ານເຂົ້າມາທີ່ອັບໂຫຼດຮູບ, ຄລິກເຂົ້າໄປອັບໂຫຼດຮູບ, ແລ້ວໃຫ້ທ່ານເລືອກບ່ອນຈັດເກັບເອກະສານ ຫຼືວ່າຈັດເກັບ QR Code ຂອງທ່ານທີ່ວ່າເຮົາໄດ້ເຊບໄວ້ເມື່ອກີ້ນີ້. ໃຫ້ທ່ານເລື່ອນໄປຫາ QR Code ຂອງທ່ານ ກໍຄືຕົວນີ້ເນາະ. ໃຫ້ທ່ານຄລິກເຂົ້າໄປຕາມຮູບ QR Code. ຫຼັງຈາກນັ້ນໃຫ້ທ່ານກົດ Open ແລ້ວກໍລໍຖ້າ. Google Lens ເຂົາຈະດຶງ QR Code ຂອງເຮົາເຂົ້າມາຕາມຮູບທີ່ເຮົາແນບເຂົ້າມາຫັ້ນ. ຫຼັງຈາກນັ້ນໃຫ້ທ່ານເລື່ອນລົງມາເບື້ອງລຸ່ມ, ທ່ານເລື່ອນລົງມາເບື້ອງລຸ່ມ ແລ້ວທ່ານຈະເຫັນລິງຂອງເອກະສານເນາະ ທີ່ວ່າເຂົາແນບເປັນ QR Code ມາໃຫ້ເຮົາຫັ້ນ. ເຮົາກໍສາມາດເປີດເຂົ້າໄປໃນເວັບໄຊນີ້ເລີຍ ຫຼືວ່າທ່ານຊິ Copy ເປັນລິງກໍໄດ້ຄືກັນ ແລ້ວກໍໄປແຊລົງ WhatsApp ຫຼືວ່າ Messenger ຫຍັງກໍແລ້ວແຕ່ເນາະ. ແຕ່ວ່າຂ້າພະເຈົ້າຈະເຂົ້າມາສູ່ເວັບໄຊເລີຍ ເພື່ອໄປເປີດເບິ່ງເອກະສານ. ຂ້າພະເຈົ້າກໍກົດເຂົ້າເວັບໄຊເລີຍ, ຄລິກເຂົ້າໄປບາດໜຶ່ງ ແລ້ວເຮົາຈະເຂົ້າມາສູ່ໜ້າຕາຂອງເອກະສານທີ່ວ່າເຂົາແນບຢູ່ໃນ QR Code ຫັ້ນເນາະ. ພຽງເທົ່ານີ້ເຮົາກໍຈະໄດ້ເອກະສານ ຫຼືວ່າຂໍ້ມູນຕ່າງໆ ທີ່ວ່າເຂົາແນບເປັນ QR code ມາໃຫ້ເຮົາຢູ່ໃນໃບແຈ້ງການຫັ້ນ ເຮົາກໍສາມາດເປີດເບິ່ງໄດ້. ຍົກຕົວຢ່າງວ່າ ຄືເອກະສານຂອງຕົວນີ້ເນາະ ເອກະສານ E-Office ທີ່ວ່າມັນເປັນຂໍ້ມູນບົດຮຽນຫຍັງຕ່າງໆ ທ່ານກໍສາມາດເປີດເຂົ້າໄປເບິ່ງໄດ້ເນາະ ແລ້ວກໍສາມາດເຊບມາໄວ້ຢູ່ທີ່ຄອມພິວເຕີຂອງເຮົາໄດ້ເຊັ່ນດຽວກັນເນາະ. ອັນນີ້ແມ່ນວິທີການເປີດ QR code ທີ່ວ່າເຂົາແນບມາກັບໃບແຈ້ງການຫັ້ນ ເຮົາກໍສາມາດໃຊ້ຄອມພິວເຕີເປີດໄດ້ເຊັ່ນດຽວກັນເນາະ ໂດຍທີ່ວ່າເຮົາບໍ່ຈຳເປັນໄປຕ້ອງໄປໃຊ້ໂທລະສັບສະແກນກໍໄດ້ເຊັ່ນກັນ. ເຮົາພຽງແຕ່ໃຊ້ຄອມພິວເຕີ ເຮົາກໍສາມາດເປີດ QR code ໄດ້ເນາະ. ແລະ ສຳລັບທ່ານຢາກດາວໂຫຼດ ທ່ານກໍມາກົດດາວໂຫຼດເອົາເອກະສານອອກມາໄວ້ຢູ່ທີ່ຄອມພິວເຕີຂອງເຮົາຫັ້ນເນາະ. ອັນນີ້ກໍອີງຕາມເອກະສານທີ່ວ່າແຕ່ລະກົມກອງເຂົາແນບມາໃຫ້ເຮົາຫັ້ນ ເຮົາກໍສາມາດເປີດ ແລ້ວກໍດາວໂຫຼດອອກມາໄດ້. ອັນນີ້ແມ່ນວິທີອັນໜຶ່ງເນາະ ທີ່ຈະຊ່ວຍເຮົາສະດວກສະບາຍໃນການເປີດ QR code ທີ່ວ່າເຂົາແນບມາກັບໄຟລ໌ PDF ຢູ່ໃນຄອມພິວເຕີຂອງເຮົາ. ເຮົາກໍສາມາດໃຊ້ວິທີນີ້ເປີດເອົາເອກະສານຕ່າງໆໄດ້ເນາະ. ເຈົ້າ ມາຮອດນີ້ແລ້ວ ຂໍຂອບໃຈຫຼາຍໆ ທີ່ທ່ານໃຫ້ກຽດຮັບຟັງ ແລະ ຮັບຊົມ. ຖ້າຫາກທ່ານຄິດວ່າຄລິບວິດີໂອນີ້ມີປະໂຫຍດ ຂໍລົບກວນທ່ານຊ່ວຍກົດຖືກໃຈ, ກົດແຊໃນຊ່ອງທາງ Facebook, YouTube ແລະ TikTok ເພື່ອທ່ານຈະບໍ່ພາດຄລິບວິດີໂອໃໝ່ໆຈາກຂ້າພະເຈົ້າ. ມາຮອດນີ້ ຂໍຂອບໃຈຫຼາຍໆ ທີ່ທ່ານໃຫ້ກຽດຮັບຟັງຕັ້ງແຕ່ຕົ້ນຈົນຈົບ. ເຈົ້າ ຂໍຂອບໃຈ.